ມື້ນີ້ກະຊິໄດ້ເມືອນາແຕ່ເຊົ້າພີ່ນ້ອງເນາະ ເມືອພ້ອມກັບນ້ອງສາວພິມ. ໄປພີ່ນ້ອງ ໄປຮັບໄປຊົມ ໄປຕິດຕາມໄປເບິ່ງນຳກັນພີ່ນ້ອງ. ຊິໄດ້ເມືອນາອີກພີ່ນ້ອງເນາະ ເມືອດຳນາເປັນມື້ແລກຂອງປີນີ້ພີ່ນ້ອງ. ຈັກມື້ແລ້ວເລີ່ມດຳນີ້? 10 ມື້ນີ້ແຫຼະ. ໂອ້ ຮະ ທິດໜຶ່ງ ໄວເຕີບເດ້ເນາະ 10 ປາຍໄຮ່ແລ້ວໄດ້ນີ້ ຍັງອີກ 2 ອາທິດກໍແລ້ວ. ກິນເຂົ້າກັບຫຍັງຫັ້ນ? ໃສ່ຊີ້ນ ຊີ້ນຫຍັງນະ? ໂອ້ ເວົ້າລາວ ຊີ້ນກະເປີອີກ ຊີ້ນກະເປີແມ່ນຫຍັງ? ຊີ້ນກະເປີບໍ່ ຊີ້ນໝູ ແຕ່ວ່ານັ້ນບໍ່ແມ່ນຊີ້ນຄວາຍ. ມາ ມາ ພີ່ນ້ອງ ມາກິນເຂົ້າເຊົ້ານຳກັນພີ່ນ້ອງເອີຍເນາະ. ມາເດີພີ່ນ້ອງ ກິນເຂົ້າເຊົ້ານຳກັນພີ່ນ້ອງເອີຍ ບໍ່ມີແນວກິນນີ້. ນີ້ ຜັກເວນເນາະ ຈ້ຳແຈ່ວປາແດກ ອາຫານເຊົ້າ. ພາບບັນຍາກາດຕອນເຊົ້າເນາະພີ່ນ້ອງເອີຍ. ມື້ນີ້ອີກເນາະ ເປັນມື້ແລກ ບ່າວສີກະຊິໄດ້ເມືອນາອີກພີ່ນ້ອງເອີຍ. ເປັນມື້ແລກຂອງປີນີ້ເນາະ ຊິໄດ້ເມືອໄຮ່ເມືອນາ ເມືອດຳນານັ້ນແຫຼະພີ່ນ້ອງເນາະ. ເອົາ ກາບສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ບໍ່ວ່າພໍ່ແມ່ພີ່ນ້ອງທີ່ຢູ່ພາຍໃນ ແລະ ຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສີຊົນນະບົດລາວເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ມື້ນີ້ກະບ່າວສີກະໄດ້ພາພີ່ພານ້ອງເນາະ ໄປຮັບໄປຊົມພາບບັນຍາກາດຢູ່ທົ່ງໄຮ່ທົ່ງນາ ຢູ່ບ້ານນອກບ້ານນານີ້ແຫຼະພີ່ນ້ອງເນາະ. ມື້ນີ້ກະຊິໄດ້ເມືອນາແຕ່ເຊົ້າພີ່ນ້ອງເນາະ. ນີ້ ເມືອພ້ອມກັບນ້ອງສາວພິມເນາະ. ໄປພີ່ນ້ອງ ໄປຮັບໄປຊົມ ໄປຕິດຕາມໄປເບິ່ງນຳກັນພີ່ນ້ອງ. ອັດຕາ ຈຸກລັບປັງຮີກຣິຕະໄງ ອັນຕະລາຍ. ເດ້ ນ້ອງສາວພິມກັບອັນນີ້ເນາະ ຮັດໃສ່ເພິ່ນກະຍ່າງໄປທາງນັ້ນເນາະ ເພາະວ່າບ່າວສີກະໄດ້ອັນນີ້ໄວ້ລົດໝ່ອງນີ້ເນາະພີ່ນ້ອງ. ນີ້ໝ່ອງອັນນີ້ຖຽງເຂົາເຈົ້າເນາະ. ຊິໄດ້ເມືອນາອີກພີ່ນ້ອງເນາະ ເມືອດຳນາເປັນມື້ແລກຂອງປີນີ້ພີ່ນ້ອງ. ພາບບັນຍາກາດຢູ່ໄຮ່ຢູ່ນາພີ່ນ້ອງເນາະ. ອ້າວ ໂທ້ ດຳນາ ດຳນາ ຈັກມື້ແລ້ວເລີ່ມດຳຫະ? ສາມມື້ນີ້ລະ. ໂອ້ ໄດ້ຈັກໄຮ່ລະ? ໂອ້ ເກັ່ງ ເກັ່ງ ເກັ່ງ. ຂ້ອຍຫາກະເລີ່ມດຳມື້ນີ້ເດ້. ສ່ລະບໍ່ຄັດໃສ່? ອ້າວ ເຈົ້າຄືຍ່າງຄ່ອຍ ໄວໆຕິ. ໄປ ໄປ. ໜ້ານີ້ມັນບໍ່ມີນ້ຳເນາະ ມັນເປັນໜ້າໂນນ. ໄວໆ ຍ່າງໄວ. ໄປ ຍ່າງກ່ອນເດີ. ຂ້າມສະພານ. ໄປໄວເຕຍ. ໂອ້ ມັນມືດ. ມາເບິ່ງ ເຈຍເບິ່ງ. ຈັບດີເດີ ຕົກລະ. ຮຶບ ມັນມືດເນາະ. ຈັບດີເຕຍ. ຈະໄດ້ຕົກເດີ. ເປັນຕາຢ້ານເດ້ ມັນມືດເດ້ນີ້ເດ້. ພີ່ນ້ອງເນາະ ໄປຮັບໄປຊົມພາບບັນຍາກາດຢູ່ທົ່ງໄຮ່ທົ່ງນາອີກພີ່ນ້ອງ. ບ່າວສີກະໄດ້ອອກເມືອນາດຳນາເນາະ. ມື້ເຊົ້ານີ້ຝົນຕົກແຕ່ເດິກເນາະ ວ່າຊິໄດ້ອອກເມືອແຕ່ເຊົ້າແຫຼະ ພໍດີຝົນຕົກ. ນ້ອງສາວພິມເພິ່ນກະລຸກອັນນີ້ເຮັດກິນແຕ່ເດິກ ແຕ່ 3 ໂມງ ພໍດີວ່າຊິໄດ້ກະກຽມເມືອນາ ກະເລີຍຝົນຕົກເນາະ. ອັນນີ້ກະ 5 ໂມງແລ້ວນີ້. ພາບບັນຍາກາດຢູ່ໄຮ່ຢູ່ນາພີ່ນ້ອງເນາະ ຕອນເຊົ້າໆນີ້ແຫຼະ. ຈະຍ່າງໄປບໍ່ໄດ້ບໍ່? ຮະ? ໄດ້ບໍ່? ບໍ່ໄດ້ບໍ່? ໂອ້ ຈັ່ງຊີ້ແຫຼະເມືອສວຍນີ້ ເຂົາເຈົ້າກໍໄດ້ດຳນາແຕ່ເດິກເນາະ ບາດເຮົານີ້ກຳລັງຍ່າງເມືອ. ແຕ່ວ່າພໍ່ກັບແມ່ກະອັນນີ້ ເພິ່ນໄດ້ເມືອດຳນາຕອນເຊົ້າໆເລີຍ. ໂອ້ ລືມ ອັນນີ້ເອົານ້ຳມັນເມືອ ບໍ່ຮູ້ວ່າອີ່ພໍ່ເພິ່ນຊິເອົາເມືອຫຼືບໍ່ນີ້ ລືມບາງຢ່າງນີ້ ມື້ເຊົ້ານີ້ນະ ບໍ່ມີນ້ຳມັນ ພໍດີຊິໄດ້ເມືອເອົານ້ຳມັນອີກ. ເອົາ ຈັບດີໆຕິ ເອົາ ຈັບເດີ. ລອງບໍ່? ເຈົ້າຊິຍ່າງໄປບໍ່? ເອົາ ໄປ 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 ໄວເດີ ຟ້າວຮອດ ຝົນຕົກອີກແລ້ວນີ້. ປາໂທ້ ຝົນຕົກອີກແລ້ວ ຝົນຕົກແຕ່ເຊົ້າອີກແລ້ວ ສອງເທື່ອແລ້ວ ມື້ເຊົ້ານີ້. ຍັງໄວ້ຕິອະ. ໂອ້ ເຂົາຢູ່ນີ້ກໍໃກ້ຊິແລ້ວແລ້ວນີ້ເນາະ ຍັງແຕ່ນາເຮົາແຫຼະ ບໍ່ທັນໄດ້ໄປໃສແຫຼະ ຍັງຢູ່ບ່ອນເກົ່າ. ດຳບໍ່ຫຼາຍຄົນນີ້ກະມື້ໜຶ່ງໄດ້ໄຮ່ໜຶ່ງ ກະມັນຖືກໄຮ່ໃຫຍ່ກະໄດ້ແຕ່ເຄິ່ງເນາະ ເຄິ່ງໄຮ່ຕໍ່ມື້ເນາະ. ຖ້າມັນເປັນອັນນີ້ໄຮ່ນ້ອຍນີ້ກະມື້ໜຶ່ງໄຮ່ໜຶ່ງນີ້ແຫຼະພີ່ນ້ອງເອີຍ ດຳສາມສີ່ຄົນ ບາງມື້ກະບໍ່ໄດ້ສາມສີ່ຄົນເນາະ ສອງຄົນ ໜຶ່ງຄົນກະມີ ດຳຜູ້ດຽວກະມີພີ່ນ້ອງ ເພາະວ່າຄ່ານີ້ ລົກກ້າແດ່ເນາະ ລົກກ້ານີ້ມັນບໍ່ໄດ້ເນາະ ມັນຊ້າບ່ອນເຮົາລົກກ້ານີ້ແຫຼະ. ໄປ ມາ ຈັບມາ ເອົາ ເອີຍ ປຽກແຕ່ເຊົ້າເລີຍເຈົ້ານີ້ ຄ່ອຍເດີ. ຝົນຕົກແຍະໆຢູ່ເລີຍ. ນີ້ ໄປທາງນີ້ແຫຼະ. ນີ້ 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 ນີ້. ເຂົານອນນານີ້ສະບາຍເນາະ ໄດ້ເຮັດວຽກແຕ່ເຊົ້າຢູ່. ເຮົານອນບ້ານນະມັນຍາກເນາະ ທ່ຽວໄປທ່ຽວມາ. ເຈ້ຍບໍ່? ມາ ມາ ພໍ່ເຈ້ຍນີ້ມາເດີ. ເອົາ ຈັບເດີ ຈັບ ຈັບຄັກເດີ ແໜ້ນໆເດີ. ສະບາຍດີເດີພີ່ນ້ອງ ມາຮັບມາຊົມ ບ່າວສີກະໄດ້ອັບເດດເນາະ ພາບບັນຍາກາດຢູ່ທົ່ງໄຮ່ທົ່ງນາພີ່ນ້ອງເນາະ. ນີ້ ປີນີ້ກະເປັນປີແລກເນາະ ຂອງປີໄດ້ດຳນາແຫຼະພີ່ນ້ອງເອີຍ. ຕາມພາສາບ້ານນອກເນາະ ຊົນນະບົດເຮົານີ້ແຫຼະ ອາຊີບເຮັດໄຮ່ເຮັດນາພີ່ນ້ອງເອີຍ ຢູ່ບ້ານນອກບ້ານນາເນາະ. ໄດ້ດຳນາມື້ນີ້ ບໍ່ຮູ້ວ່າຊິມີມືກ້ອງຫຼືບໍ່ ບ່າວສີນີ້ ຢ້ານຊິບໍ່ໄດ້ອັບເດດໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມຕອນດຳນາເນາະ ເພາະວ່າບໍ່ມີມືກ້ອງເດີ. ໂອ້ ດຳນາແຕ່ເຊົ້າເນາະ ສາມຄົນນີ້ເລີຍ. ໂທ້ ໂອ້ ດຳໄວເນາະ ແມ່ໃຫຍ່ນີ້. ຫູ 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 ຈັກມື້ແລ້ວເລີ່ມດຳນີ້? 10 ມື້ນີ້ແຫຼະ. ໂອ້ ຮະ ທິດໜຶ່ງ ໄວເຕີບເດ້ເນາະ 10 ປາຍໄຮ່ແລ້ວໄດ້ນີ້ ຍັງອີກ 2 ອາທິດກໍແລ້ວ. ສູ້ໆເດີ. ເອີຍ ບ່າວສີຫາກະເລີ່ມດຳມື້ນີ້ເດ້ ພໍດີ 10 ປາຍມື້ຊິແລ້ວ. ອ້າ ພີ່ນ້ອງເນາະ ນີ້ມີແຕ່ວ່າຊິເມືອນານີ້ກະເຫັນເຂົາເຈົ້າດຳນາຕັ້ງແຕ່ເຊົ້າເນາະ. ໂອ້ ອັນນີ້ໄປຮອດພີ້ແຫຼະ ໄວຫັ້ນເນາະ ເຂົາດຳເນາະ ດຳແຕ່ພຸ້ນເດ້ນີ້. ໂອ້ ຂ້າມນ້ຳຫ້ວຍນີ້ອີກ. ໂອ້ ເກືອບຝົນຕົກຫ້ຳບາງຢ່າງເນາະ ຝົນຕົກ ແຕ່ວ່າມັນບໍ່ແຮງໜ້ອຍໜຶ່ງ ເກືອບປຽກແຕ່ເຊົ້າເລີຍ. ຈັບ ຈັບອັນນັ້ນເດີ ເອົາ. ບ່າວເຄິນເພິ່ນເມືອນາແຕ່ເຊົ້າເດ້ເພິ່ນ ບໍ່ຄືບ່າວຮັດເນາະ ເມືອສວຍຄູ່ມື້. ໂອ້ ໃກ້ຊິຮອດແລ້ວພີ່ນ້ອງເອີຍ. ໂອ້ ທາງຍ່າງນີ້ ໂອ້ຍ ແມ່ລົງດຳນາແຕ່ເຊົ້າ. ນີ້ ຜູ້ໃດຊິລົກກ້າມື້ນີ້ນີ້ ນ້ອງສາວພິມບໍ່? ໂອ້ ແຄ່ແດ່ເນາະ ອີ່ພໍ່ເພິ່ນອັນນີ້ ເອົານ້ຳມັນເມືອ ບາງຢ່າງນີ້ບ່າວສີກະລືມໄດ໋ນີ້ ເກືອບເນາະ ຄັນອີ່ພໍ່ບໍ່ເອົາເມືອນ້ຳມັນນີ້ ພໍດີຊິບໍ່ໄດ້ໄຖນາໄດ໋ມື້ນີ້ນີ້. ໂອ້ ນາບ່າວນ້ອຍ ໃກ້ຊິແລ້ວໄດ໋ນີ້ ນີ້ຍັງໜ້ອຍໜຶ່ງເນາະ ພາບບ່າວນານີ້ແຫຼະນີ້. ປາໂທ້ ດຳໄວເນາະ ບໍ່ຕິດອກຫຼາຍຄົນເນາະ ບໍ່ຄືເຮົາ. ໂອ້ ບ່າວເຄິນເມືອໄວຫັ້ນເນາະ. ເຈົ້າຂຶ້ນໄດ້ບໍ່? ບໍ່ໄດ້ບໍ່? ເອົ້າ ຮອດແລ້ວເນາະ. ເຈົ້າ ເອົາ ພີ່ນ້ອງເນາະ ຕອນນີ້ກະບ່າວສີກະມາຮອດແລ້ວ ຮອດຖຽງແລ້ວ. ຍ່າງມາແຕ່ບ່ອນອັນນີ້ ໄວ້ລົດຢູ່ເທິງເນາະ ຢູ່ຖຽງເຂົາເຈົ້ານີ້ ຍ່າງເມືອເຈຍບັກນ້ອຍໆນີ້ແຫຼະ ກໍເລີຍໄດ້ຮອດຊ້າເນາະ ມາຮອດພີ້. ໄປພີ່ນ້ອງ ກະຊິໄດ້ອັນນີ້ພີ່ນ້ອງເນາະ ກິນເຂົ້າກິນນ້ຳກັນນີ້ ກິນເຂົ້າກ່ອນ ກິນເຂົ້າເຊົ້າ ແລ້ວກະຊິໄດ້ລົງດຳນາເນາະ ອຸ່ນທ້ອງກ່ອນ. ກິນເຂົ້າກັບຫຍັງຫັ້ນ? ໃສ່ຊີ້ນ ຊີ້ນຫຍັງນະ? ໂອ້ ເວົ້າລາວ ຊີ້ນກະເປີອີກ. ຊີ້ນກະເປີແມ່ນຫຍັງ? ຊີ້ນກະເປີບໍ່? ຊີ້ນໝູ ແຕ່ວ່ານັ້ນບໍ່ແມ່ນຊີ້ນຄວາຍ. ມາ ມາ ພີ່ນ້ອງ ມາກິນເຂົ້າເຊົ້ານຳກັນ ພີ່ນ້ອງເອີຍເນາະ. ເອົາ ຍັບ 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 ໄປ ມາແມ່ ຕົວນີ້ນະມີປວນ ແຕ່ໃດ ປັບ ສະບາຍດີພີ່ນ້ອງຕິ ຊວນພີ່ນ້ອງກິນເຂົ້າ FC ນະ ຄົນຂີ້ອາຍເນາະ. ມາເດີພີ່ນ້ອງ ກິນເຂົ້າເຊົ້ານຳກັນພີ່ນ້ອງເອີຍ ບໍ່ມີແນວກິນນີ້ ນີ້ ຜັກເວນເນາະ ຈ້ຳແຈ່ວປາແດກ ອາຫານເຊົ້າ. ຂອງແຊບເນາະ ປາແດກ. ໄປເບິ່ງຊຸດເບິ່ງດາວ ກໍມີທີ່ຈອດ ນີ້ໂຕທີສອງ ຊອກວ່າອາຍຸນ້ອຍດີ. ອາຫານສັ່ງເຈົ້າເຮັດມື້ເຊົ້ານີ້ ຍັງ. ປີ້ງບໍ່? ປີ້ງ ອ້ອມ ອ້ອມສູງ. ອໍ ແລ້ວເອົາມາປີ້ງໃຫ້ປົ່ນບໍ່? ມື້ອື່ນແລ້ວເນາະ. ໄປຕະຫຼາດລົດເລັ່ງວັນນີ້ເນາະ ຊື້ປາດຸກພັນ ມັນບໍ່ມີ ຊື້ຊີ້ນຕອນບໍ່ມີເງິນເນາະ ມັນແພງຫຼາຍ ງົບບໍ່ມີ. ເຈົ້າບໍ່ກິນເຂົ້າບໍ່ເຄື່ອນ? ເຈົ້າກິນແລ້ວບໍ່ເຂົ້າ? ເປັນກະແຈຕົວເອງເນາະ. ຫືມ? ແມ່ນຈ້ະ. ໄຂ້ຫວັດນີ້ເດ້. ໂຕຢູ່ນີ້ເດີ ບໍ່ຕ້ອງລົງເດີ. ປຽກ ຝົນຕົກນະ ເຮັດໃຫ້ເຈົ້າເປັນໄຂ້ຫວັດ. ອັນນັ້ນມັນມີໄປອີກ ມາຊ່ວຍຈະແມ່ມັນກິນມາອີກຕື່ມ. ຈູນ້ຳອັນນັ້ນກໍ 200,000 ນ້ຳອັນນັ້ນ. ບັກໂທນ ຈະບັກຈູນ້ຳມາອີກແລ້ວ ມາຈະເອົາຕະຕັ້ງນີ້ອີກໜຶ່ງຕະ ຍັງອ່ະ ມັນອອກນີ້. ເອົາ ພີ່ນ້ອງເນາະ ຫຼັງຈາກກິນເຂົ້າເຊົ້າແລ້ວ ແລ້ວກະນີ້ ຫຼັງຈາກກິນເຂົ້າເຊົ້າແລ້ວ ແລ້ວກະຊິໄດ້ລົງໄຮ່ລົງນາພີ່ນ້ອງເນາະ ດຳນານີ້ແຫຼະພີ່ນ້ອງເນາະ. ເອົາ ຂອບຄຸນຫຼາຍໆເດີພີ່ນ້ອງທີ່ເຂົ້າມາຕິດຕາມ ແລະ ມາຮັບຊົມ ມາເປັນກຳລັງໃຈເນາະ. ບາຍບາຍ.